ຫາກໃຜມີໂອກາດເດີນທາງຂ້າມຂົວຜ່ານເສັ້ນທາງເລກ 13 ແຫ່ງນີ້, ເຊື່ອວ່າຄົງຄຸ້ນເຄີຍກັບຄວາມງຽບສະຫງົບຂອງສອງຂ້າງທາງອັນຍາວຢຽດພໍສົມຄວນຢ່າງແນ່ນອນ. ໂດຍຫາກແນມເບິ່ງລະອຽດ ຈະມີຈຸດໜຶ່ງປຽບເໝືອນປະຕູສູ່ດິນແດນລຶກລັບ, ພ້ອມຈຸດສາຍນ້ຳສອງສາຍມາບັນຈົບກັນກາຍເປັນພາບດຸເດືອດ ລະຫວ່າງນ້ຳກະດິງ ແລະ ແມ່ນ້ຳຂອງທີ່ເກີດເລື່ອງລາວຕຳນານຫຼາຍຢ່າງ, ໂດຍຊາວບ້ານພາກັນເອີ້ນວ່າຂົວປາກກະດິງແຫ່ງແຂວງບໍລິຄຳໄຊ. ເຊິ່ງຍາມກາງເວັນ ສະຖານທີ່ແຫ່ງນີ້ອາດເບິ່ງຄືຂົວທຳມະດາທີ່ມີຜູ້ຄົນສັນຈອນໄປມາຢ່າງຄຶກຄື້ນ, ແຕ່ທັນທີແສງຕາເວັນດັບລົງ, ຄວາມມືດມິດຈະເຂົ້າກືນກິນທຸກສິ່ງ ແລະ ບ່ອນນີ້ຈະປ່ຽນໄປເປັນຄົນລະໂລກທັນທີ. ໃຫ້ທຸກຄົນລອງຈິນຕະນາການເບິ່ງວ່າເປັນເວລາທ່ຽງຄືນ, ບັນຍາກາດອ້ອມໂຕງຽບສະຫງັດຈົນໄດ້ຍິນສຽງຫາຍໃຈຂອງຕົນເອງ, ພ້ອມກຳລັງຂີ່ລົດຢູ່ເທິງຂົວປາກກະດິງພາຍໃຕ້ແສງໄຟໜ້າສ່ອງຜ່ານຄວາມມືດຢ່າງໂດດດ່ຽວ. ສອງຂ້າງທາງຈະບໍ່ມີແສງໄຟເຮືອນຄົນ ແລະ ເຕັມໄປພຽງຄວາມມືດໜາຕຶບ, ພ້ອມຄວາມຮູ້ສຶກເຢືອກເຢັນທີ່ລອຍມາຈາກອ້ອມຂ້າງເຂົ້າປະທະຮ່າງກາຍຈົນຊຶມເຂົ້າໄປຮອດກະດູກ. ໂດຍເມື່ອໃດເຮົາຈອດລົດ ແລະ ສ່ອງລົງໄປເບື້ອງລຸ່ມສາຍນ້ຳ, ສິ່ງທີ່ເຫັນບໍ່ແມ່ນສາຍນ້ຳທີ່ງົດງາມ, ແຕ່ມັນຄືສາຍນ້ຳສີດຳອັນກວ້າງໃຫຍ່ໄພສານ ແລະ ໄຫຼແຮງກ້ຽວກາດ, ພ້ອມສົ່ງສຽງຂູ່ຄຳລາມດັງຢູ່ໃຕ້ເງົາມືດທີ່ເຮົາບໍ່ອາດເຫັນໄດ້. ຄ້າຍຄືວ່າຢູ່ໃຕ້ພື້ນນ້ຳນັ້ນມີປາກອະສຸນລະກາຍຂະໜາດໃຫຍ່ ທີ່ກຳລັງລໍຖ້າກືນກິນທຸກຊີວິດທີ່ພັດຫຼົງຕົກລົງໄປ. ຊາວບ້ານ ແລະ ຄົນເດີນທາງຫຼາຍຄົນມັກຈະເລົ່າກັນວ່າ ໃນຍາມທ່ຽງຄືນຂົວແຫ່ງນີ້ຈະວ່າງເປົ່າ, ບໍ່ຄ່ອຍມີໃຜສັນຈອນໄປມາ, ໂດຍພວກເຂົາມັກຈະພົບເຫັນເງົາປິດສະໜາຢືນຢູ່ມຸມມືດສຸດຂອງຂົວ, ແຕ່ພໍສ່ອງໄຟໄປເບິ່ງກັບມີພຽງຄວາມວ່າງເປົ່າອັນມືດມິດ. ໂດຍທີ່ໜ້າຂົນລຸກໄປກວ່ານັ້ນ ແມ່ນມັກໄດ້ຍິນສຽງດັງສະທ້ອນມາຈາກກ້ອງຂົວລຸ່ມສາຍນ້ຳ, ເຊິ່ງແນ່ນອນບໍ່ແມ່ນສຽງລົມ ຫຼື ສັດສິ່ງຂອງ. ຈາກປາກຂອງພວກເຂົາ ມັນຄືສຽງປິດສະໜາທີ່ຈົມຢູ່ໃຕ້ມາແຕ່ຫຼາຍຮ້ອຍປີ, ໂດຍນັ້ນຄືຄຳເຕືອນຈາກສິ່ງສັກສິດ ຫຼື ສຽງເອີ້ນເອົາວິນຍານຈາກໂລກໃຕ້ບາດານກັນແທ້. ຄວາມຈິງທີ່ເຊື່ອງຊ້ອນຢູ່ໃຕ້ເງົາມືດຂອງຂົວປາກກະດິງ ແລະ ຕຳນານອາຖັນທີ່ບໍ່ມີໃຜກ້າລົບຫຼູ່. ຜ່ານມາມີເລື່ອງເລົ່າເຫດການເປັນຕາຢ້ານປານໃດ? ໃນຄລິບນີ້ ຂ້ອຍຈະພາທຸກຄົນດຳດິງຫາຄຳຕອບພ້ອມກັນ. ເປີດຄລິບຊູມຈາກນອກໂລກລົງສູ່ຂົວແຫ່ງໜຶ່ງຊື່ວ່າຂົວປາກກະດິງແຫ່ງແຂວງບໍລິຄຳໄຊ. ສະພາບອອກແບບກໍ່ສ້າງທັນສະໄໝ, ໝັ້ນຄົງປອດໄພ, ຮັບໃຊ້ຜູ້ຄົນມາຫຼາຍປີ. ຍ້ອນກັບໄປໃນອະດີດ ກ່ອນຈະມີຂົວຄອນກຣີດເສີມເຫຼັກທີ່ໝັ້ນຄົງໃນມື້ນີ້, ເສັ້ນທາງເລກທີ 13 ບໍລິເວນປາກກະດິງນຳໃຊ້ພຽງເຮືອບັກເພື່ອການສັນຈອນຂ້າມຜ່ານສາຍນ້ຳທີ່ກ້ຽວກາດ. ຈົນໃນທີ່ສຸດມີການວາງແຜນ ແລະ ເລີ່ມລົງມືກໍ່ສ້າງຂົວຂຶ້ນມາເພື່ອເຊື່ອມຕໍ່ການຄົມມະນາຄົມ. ແຕ່ການສ້າງຂົວຂ້າມທ່າມກາງສາຍນ້ຳທີ່ມີຄວາມເລິກ ແລະ ກະແສນ້ຳຜັນຜວນຕະຫຼອດເວລາແບບນີ້ບໍ່ແມ່ນເລື່ອງງ່າຍ. ຊາວບ້ານໃນຍຸກນັ້ນເລົ່າກັນວ່າໃນຊ່ວງການກໍ່ສ້າງ, ໂດຍສະເພາະຕອນເທເສົາເຂັມລົງໄປໃຕ້ພື້ນນ້ຳ ມັກຈະມີອຸປະສັກຂັດຂວາງເກີດຂຶ້ນຢູ່ສະເໝີ. ບໍ່ວ່າຈະເປັນເຄື່ອງຈັກຂັດຂ້ອງໂດຍບໍ່ຮູ້ສາເຫດ ຫຼື ກະແສນ້ຳທີ່ເຄີຍສະຫງົບກໍກັບແປປວນຢ່າງຮຸນແຮງ. ເຫດການທັງໝົດມັກເກີດໃນເວລາຊ່າງຈະລົງໄປເຮັດວຽກ. ນອກນັ້ນຍັງກາຍເປັນເລື່ອງເລົ່າສະຫຍອງຂວັນທີ່ຊາວແຂວງບໍລິຄຳໄຊຈົດຈຳບໍ່ອາດລືມໄປໄດ້. ໂດຍໃນການກໍ່ສ້າງໄດ້ເກີດອຸບັດຕິເຫດທີ່ຄົນງານຕ້ອງມາເສຍຊີວິດ ແລະ ຈົມຫາຍໄປກັບກະແສນ້ຳ. ເຫດສູນເສຍຢາດເຮືອພ້ອມຄາບເລືອດໃນຍຸກນັ້ນ ເຮັດໃຫ້ຊາວບ້ານເລີ່ມຕັ້ງຂໍ້ສົງໄສວ່າ ໂດຍອາດເປັນຍ້ອນການກໍ່ສ້າງຂົວໄປລົບກວນ ຫຼື ຂ້າມຫົວສິ່ງສັກສິດທີ່ປົກປັກຮັກສາວັງນ້ຳແຫ່ງນີ້ໂດຍບໍ່ໄດ້ຮັບອະນຸຍາດ. ຄວາມເຊື່ອເລື່ອງลี้ລັບຢູ່ປາກກະດິງຝັງຮາກເລິກປາກຕໍ່ປາກມາຫຼາຍຮ້ອຍປີ. ຊາວບ້ານພື້ນທີ່ຕ່າງຮູ້ດີ ບໍລິເວນປາກນ້ຳກະດິງໄຫຼມາຕຳກັບແມ່ນ້ຳຂອງນັ້ນ ເປັນວັງນ້ຳເລິກຫຼາຍ ແລະ ມີຖ້ຳໃຕ້ບາດານ ເຊື່ອກັນວ່າເປັນທີ່ຢູ່ອາໄສຂອງພະຍານາກ ຫຼື ເຈົ້າຄຳແດງ ໂດຍແມ່ນຜູ້ປົກປັກຮັກສາຊັບສົມບັດໃຕ້ພື້ນນ້ຳແຫ່ງນີ້. ນັ້ນກໍຄືກະດິງຄຳບູຮານໜ່ວຍໃຫຍ່ທີ່ຈົມຢູ່ກົ້ນສຸດຂອງສາຍນ້ຳ. ໂດຍເລື່ອງເລົ່າທີ່ໂດ່ງດັງ ແລະ ໜ້າເຊື່ອຖືທີ່ສຸດ ຄືຊາວບ້ານມັກໄດ້ຍິນສຽງກິ່ງດັງແວ່ວຂຶ້ນມາຈາກໃຕ້ນ້ຳຢ່າງຊັດເຈນ. ໂດຍໃນອະດີດເຄີຍມີກຸ່ມຄົນເກີດຄວາມໂລບ ພະຍາຍາມລົງໄປງົມກູ້ເອົາກະດິງຄຳໜ່ວຍນັ້ນຂຶ້ນມາເປັນຂອງຕົນເອງ. ແຕ່ທັນທີພວກເຂົາຢ່ອນໂຕລົງໄປໃນວັງນ້ຳ, ທ້ອງຟ້າທີ່ເຄີຍແຈ່ມໃສກໍເລີ່ມມືດຄຶ້ມ, ພ້ອມຟ້າຜ່າລົງມາຢ່າງຮຸນແຮງ ແລະ ກະແສນ້ຳໝູນກ້ຽວກາດກືນກິນຮ່າງກາຍຄົນເຫຼົ່ານັ້ນຈົມຫາຍໄປຕະຫຼອດການ. ໂດຍປຽບເໝືອນຄຳສາບທີ່ເຕືອນຫ້າມບໍ່ໃຫ້ມະນຸດຄົນໃດລ່ວງເກີນຂອງສັກສິດປະຈຳສາຍນ້ຳແຫ່ງນີ້. ເມື່ອເວລາຜ່ານໄປ, ຂົວປາກກະດິງສ້າງສຳເລັດ, ແຕ່ຄວາມລຶກລັບກັບບໍ່ຈາງຫາຍໄປ. ໂດຍສິ່ງປິດສະໜາກັບຍ້າຍຂຶ້ນມາປາກົດໂຕເທິງຂົວທີ່ຄົນແຖວນັ້ນຕ່າງຮູ້ດີ. ເຫດການທີ່ໂດ່ງດັງ ແລະ ເວົ້າເຖິງຫຼາຍທີ່ສຸດ ຄືການປາກົດໂຕຂອງວິນຍານຍາມວິການທ່ຽງຄືນ. ໂດຍຕອນນັ້ນທັງຂົວເຕັມໄປດ້ວຍຄວາມມິດງຽບໜາວເຢັນ. ຜູ້ສັນຈອນໄປມາຕ່າງພົບກັບເງົາດຳປິດສະໜາທັງຍິງ ແລະ ຊາຍຫັນຫຼັງໃຫ້ຢູ່ກາງຂົວເປັນສ່ວນຫຼາຍ. ບາງຄົນມາຈາກຕ່າງແດນຕ່າງໄດ້ພົບເຫັນ ແລະ ເກີດຄວາມເປັນຫ່ວງ ຄິດວ່າຄົນຈະມາໂດດນ້ຳເພື່ອປິດຊີບ. ພວກເຂົາຕ່າງຊະລໍລົດ ແລະ ຮ້ອງຖາມຢ່າງສຸດໃຈ. ແຕ່ທັນທີເງົາດຳເຫຼົ່ານັ້ນຫັນໜ້າມາກັບບໍ່ແມ່ນໃບໜ້າຂອງມະນຸດ, ໂດຍເປັນໃບໜ້າຂາວຊີດ, ດວງຕາບາດເຈັບຈ້ອງແນມຢ່າງອາຄາດແຄ້ນ, ພ້ອມຫາຍໄປຕໍ່ໜ້າຕໍ່ຕາ ຫຼື ໂດດລົງຂົວຈົມຫາຍໄປໃນຄວາມມືດ ໂດຍບໍ່ມີສຽງຮ່າງກາຍຄົນກະທົບໃສ່ສາຍນ້ຳ. ຄົນຂັບລົດທາງໄກຫຼາຍຄົນເລົ່າວ່າ ມັກຈະເຫັນເງົາດຳຂະໜາດໃຫຍ່ຄ້າຍຄືຮ່າງງູຍັກ, ໂດຍພໍຈະເຄື່ອນເຂົ້າໄປໃກ້ເປີດໄຟສຸມໃສ່, ເງົານັ້ນກັບຄ່ອຍເລືອນຫາຍໄປ. ເຊິ່ງເຫດການນີ້ເຮັດໃຫ້ລົດເສຍຫຼັກ ແລະ ເກີດອຸບັດຕິເຫດຫຼາຍເທື່ອ. ຫຼັງຈາກຂົວປາກກະດິງສ້າງສຳເລັດ ແລະ ເປີດໃຫ້ຜູ້ຄົນສັນຈອນໄປມາ, ຫຼາຍຄົນຄິດວ່າຄວາມສູນເສຍຊ່ວງກໍ່ສ້າງຈະຈົບລົງ, ແຕ່ໃນຄວາມເປັນຈິງ ມັນຄືຈຸດເລີ່ມຕົ້ນຂອງອາຖັນຕົວຕໍ່ຕົວແທນທີ່ເປັນຕາຢ້ານກວ່າເກົ່າ. ຊາວບ້ານສັງເກດເຫັນເລື່ອງແປກປະຫຼາດໃນທຸກປີ, ໂດຍຈະຕ້ອງມີເຫດການເສຍຊີວິດຢູ່ບໍລິເວນຂົວ ຫຼື ໃຕ້ນ້ຳປາກກະດິງນີ້ສະເໝີ. ໂດຍສ່ວນໃຫຍ່ຈະເປັນອຸບັດຕິເຫດ ຫຼື ຄົນຈົມນ້ຳ ແລະ ລວມທັງຕັ້ງໃຈມາໂດດຂົວເພື່ອໜີບາບຂອງຕົນ. ໂດຍເໝືອນກັບວ່າໃຕ້ນ້ຳວົນແຫ່ງນີ້ມີແຮງດຶງດູດປິດສະໜາທີ່ຄອຍເອີ້ນເອົາຊີວິດຂອງມະນຸດໃຫ້ລົງໄປຢູ່ແທນຄົນເກົ່າທີ່ຍັງບໍ່ທັນໄປເກີດ. ເຊິ່ງເລື່ອງແທ້ເຄີຍເກີດຂຶ້ນກັບຊາວບ້ານຂີ່ລົດຈັກຂ້າມຂົວໃນຍາມຄ່ຳຄືນ. ພວກເຂົາເລົ່າວ່າຕອນຮອດກາງຂົວກໍຮູ້ສຶກມີແຮງດຶງດູດພະຍາຍາມປ່ຽນທິດລົດໃຫ້ຫັກລົງໄປທາງຂ້າງຂົວ, ພ້ອມໄດ້ຍິນສຽງແວ່ວຄ້າຍຄືຄົນຮ້ອງເອີ້ນວ່າ ລົງມາພີ້ ດັງມາຈາກພື້ນນ້ຳອັນມືດມິດ. ພວກເຂົາເຊື່ອວ່າຄົນຈິດອ່ອນຈະເສຍຫຼັກລົ້ມຈົນບາດເຈັບ, ບາງຄັ້ງອາດເຖິງຂັ້ນຮຸນແຮງຕົກລົງໄປນ້ຳ ຫຼື ເສຍຊີວິດຄາທີ່ກາຍເປັນຕົວແທນຕໍ່ໄປທັນທີ. ໂດຍໜ້າຂົນລຸກໄປກວ່ານັ້ນຄືເວລາອຸບັດຕິເຫດຄົນຕົກຂົວຈົມນ້ຳຫາຍໄປ, ບັນດາຜູ້ຄົນມາຊ່ວຍເຫຼືອມັກເວົ້າເປັນສຽງດຽວກັນວ່າ ບໍລິເວນໃຕ້ວາງນ້ຳປາກກະດິງປົກຄຸມດ້ວຍຄວາມມືດພ້ອມນ້ຳໄຫຼແຮງ, ເຊິ່ງບາງຄັ້ງຄາວຕອນກຳລັງງົມຊອກຫາຜູ້ເຄາະຮ້າຍ, ທັນໃດພວກເຂົາຮູ້ສຶກມີມືປິດສະໜາມາດຶງຂາພວກເຂົາໄວ້ໃຕ້ນ້ຳ, ໂດຍຄ້າຍກັບວ່າເປັນວິນຍານຂອງຄົນທີ່ເຄີຍເສຍຊີວິດຢູ່ບ່ອນນີ້ ທີ່ຍັງຄົງວົນວຽນລໍຖ້າໃຫ້ມີຄົນມາແທນເພື່ອຕົນຈະໄດ້ຫຼຸດພົ້ນອອກໄປຈາກຂອບເຂດອາຖັນນີ້. ປັດຈຸບັນເຖິງວ່າເວລາຈະຜ່ານໄປດົນປານໃດ, ແຕ່ເລື່ອງລາວເຫດການປິດສະໜາຂອງຂົວປາກກະດິງຍັງຄົງເປັນສິ່ງທີ່ບໍ່ສາມາດອະທິບາຍໄດ້, ໂດຍກັບກາຍເປັນສິ່ງເຕືອນໃຈຄົນໃນພື້ນທີ່ ແລະ ຄົນເດີນທາງຢູ່ສະເໝີວ່າ ເວລາຂີ່ລົດຂ້າມຂົວແຫ່ງນີ້ໃນຍາມຄ່ຳຄືນໃຫ້ມີສະຕິຢູ່ຕະຫຼອດເວລາ ແລະ ຢ່າແນມລົງໄປໃຕ້ຂົວ, ເພາະເຈົ້າອາດຈະເປັນຄົນຕໍ່ໄປທີ່ວິນຍານເຫຼົ່ານັ້ນກຳລັງເລືອກມາເປັນຕົວແທນ. ເຊິ່ງຍ້ອນເຫດການເໜືອທຳມະຊາດເກີນຄຳບັນຍາຍ ຈຶ່ງເຮັດໃຫ້ຊາວບໍລິຄຳໄຊພາກັນສ້າງສານພະພູມ ທີ່ເປັນສັນຍະລັກແຫ່ງການຂໍຂະມາລາໂທດ ແລະ ໄຫວ້ກາລະບູຊາສິ່ງສັກສິດ. ຫາກໃຜມີໂອກາດໄດ້ກາຍຂົວແຫ່ງນີ້, ຢ່າລືມແວ່ຊົມສາລາພະຍານາກ ພ້ອມອະທິຖານຂໍພອນຈາກສິ່ງສັກສິດ. ຖ້າບໍ່ເຊື່ອກໍຢ່າລົບຫຼູ່, ເພາະເກີດຫຍັງຂຶ້ນມາອາດເສຍໃຈໄປຕະຫຼອດຊີວິດ. ໂດຍນີ້ຄືປະຫວັດຫຍໍ້ຂອງຂົວປາກກະດິງແຫ່ງແຂວງບໍລິຄຳໄຊ. ເບິ່ງມາຮອດນີ້ ຢ່າລືມກົດຕິດຕາມກົດແຊໄວ້ເດີ້, ບາງທີຄລິບໜ້າອາດຈະເປັນສະຖານທີ່ໃກ້ເຮືອນເຈົ້າກໍເປັນໄປໄດ້.